ການເດີນທາງໄປສູ່ໂລກກວ້າງ ປະເຊີນກັບສິ່ງທ້າທາຍ ຕາມຄວາມຝັນແລ້ວມຸ່ງໄປສູ່ຈຸດໝາຍ ຍັງມີຫຼາກຫຼາຍເລື່ອງລາວໃຫ້ຄົ້ນຫາມັນ ພູມີລຳເນົາ ປ່າເຂົາທົ່ງພຽງ ແມ່ນ້ຳລຳລຽງ ຕົກຕາດສູງຊັນ ມີຊັບໃນດິນ. ສະບາຍດີທ່ານຜູ້ຊົມ, ໃນຄລິບວິດີໂອນີ້ ທີມງານຂອງພວກເຮົາຊິພາທ່ານຜູ້ຊົມໄປທ່ຽວໄປຊົມບັນຍາກາດຢູ່ເທິງພູໜ່ວຍເຂົ້າ. ກ່ອນທີ່ຈະໄປຮັບຊົມ, ຝາກກົດໄລ, ກົດແຊ, ກົດຕິດຕາມຊ່ອງຂອງພວກເຮົາ ເພື່ອເປັນກຳລັງໃຈໃຫ້ແກ່ທີມງານຂອງພວກເຮົາໃນການເຮັດຄລິບວິດີໂອຕໍ່ໄປ. ໃນຕອນນີ້ທີມງານຂອງພວກເຮົາໄດ້ຮອດມາເຖິງສະຖານທີ່ຢູ່ເທິງພູໜ່ວຍເຂົ້າເປັນທີ່ຮຽບຮ້ອຍແລ້ວ, ເຊິ່ງທາງທີມງານໄດ້ມານອນຢູ່ທີ່ນີ້ ຢູ່ເທິງພູໜ່ວຍນີ້ປະມານໜຶ່ງຄືນ, ເຊິ່ງໃນການເດີນທາງໃຊ້ເວລາປະມານ 1 ຊົ່ວໂມງຫາ 2 ຊົ່ວໂມງ, ເຊິ່ງສະຖານທີ່ດັ່ງກ່າວນີ້ແມ່ນຕັ້ງຢູ່ບ້ານນ້ຳຮຸ່ງ ເມືອງປາກຊ່ອງ ແຂວງຈຳປາສັກ. ຕອນນີ້ກໍເປັນຊ່ວງຕອນແລງປະມານ 4 ໂມງ, ອາກາດຂ້ອນຂ້າງດີຫຼາຍ, ບໍ່ມີແດດປານໃດ, ບໍ່ຮ້ອນປານໃດ, ອາກາດພໍດີພໍງາມ, ເໝາະສົມກັບການຜ່ອນຄາຍ, ສູດເອົາອາກາດສົດໆຢູ່ເທິງຈອມພູ. ເປັນບັນຍາກາດທີ່ວ່າດີຫຼາຍ, ແລະ ໃນຊ່ວງຕອນແລງອາກາດກໍຈະເລີ່ມຂ້ອນຂ້າງເຢັນແດ່. ອັນທີ່ພູທີ່ທ່ານຜູ້ຊົມເຫັນນີ້ ເປັນພູທີ່ຕິດຕໍ່ກັນຫຼາຍສາຍ, ເຊິ່ງພວກເຮົາສາມາດເຫັນຈາກມຸມສູງ, ເຫັນວິວຢູ່ເບື້ອງລຸ່ມທີ່ສວຍງາມ, ສາມາດເບິ່ງເຫັນໄດ້ກວ້າງສຸດສາຍຕາ. ເຊິ່ງບ່ອນທີ່ທີມງານຂອງພວກເຮົາໄດ້ຂຶ້ນມານີ້ ເປັນບ່ອນທີ່ວ່າທີ່ສູງທີ່ສຸດຂອງພູໜ່ວຍເຂົ້າ, ສາມາດແນມເຫັນຢູ່ເບື້ອງລຸ່ມ. ວ່າອັນທີ່ທ່ານຜູ້ຊົມເຫັນ ເປັນທົ່ງທີ່ວ່າກວ້າງໃຫຍ່ຢູ່ເບື້ອງລຸ່ມ, ນັ້ນກໍຄືເປັນທົ່ງນາຂອງປະຊາຊົນ ທີ່ວ່າເຂົາເຈົ້າເຮັດນາໃນແຕ່ລະປີ ໃນຊ່ວງລະດູຝົນຂອງທຸກໆປີ. ຕອນນີ້ກໍເປັນຊ່ວງຕອນບ່າຍ, ອາກາດປະມານ 12 ໂມງ, ອາກາດກໍຈະຮ້ອນແດ່ໜ້ອຍໜຶ່ງ. ບ່ອນທີມງານທີ່ວ່າທີມງານພວກເຮົາໄດ້ມານີ້ນະ ແມ່ນສະຖານທີ່ທີ່ວ່າຕັ້ງຢູ່ເມືອງປາກຊ່ອງ ແຂວງຈຳປາສັກ, ຫ່າງຈາກຕົວເມືອງປາກເຊປະມານ 50 ກິໂລແມັດ. ເມືອງປາກຊ່ອງເປັນເມືອງໜຶ່ງທີ່ວ່າມີຊື່ສຽງລືນາມທາງດ້ານການທ່ອງທ່ຽວ, ອາຫານການກິນ ແລະ ການທ່ຽວຊົມເບິ່ງທຳມະຊາດ ແລະ ລວມໄປເຖິງແຫຼ່ງທ່ອງທ່ຽວນ້ຳຕົກຕາດ, ສວນກາເຟ, ໃບຊາ ແລະ ນອກນັ້ນຍັງມີສະຖານທີ່ອື່ນໆທີ່ໜ້າສົນໃຈຫຼາກຫຼາຍຢ່າງຢູ່ໃນເມືອງປາກຊ່ອງນີ້. ຖ້າທ່ານຜູ້ຊົມໃດທີ່ວ່າມີຄວາມສົນໃຈຢາກຈະມາທ່ຽວ, ຢາກມາເບິ່ງມາຊົມບັນຍາກາດຢູ່ເມືອງປາກຊ່ອງ, ສາມາດເດີນທາງໄດ້, ໄປນອນກາງຄືນ ຫຼື ໄປກັບກໍສາມາດໄປກັບໄດ້, ເພາະເມືອງປາກຊ່ອງບໍ່ໄກປານໃດຈາກຕົວເມືອງປາກເຊ. ມາຮອດນີ້ຂໍຂອບໃຈທີ່ຕິດຕາມຮັບຊົມຈົນຈົບຄລິບຂອງຂ້າພະເຈົ້າ. ພົບກັນໃນຄລິບວິດີໂອຕໍ່ໄປ. ສະບາຍດີ.